ເປເຂົ້າມາບໍ່ນີ້? ໄປໃສມາ? ຢອມເອີ ເປເຂົ້າບໍ່? ອ້າໂທ້ ນີ້ກໍເປັນບ່ອນລ້າງຖ້ວຍລ້າງບ່ວງ ນ້ຳກອກເພິ່ນກໍມີເປັນຈຸດເປັນບ່ອນໄປ. ອ້າໂທ້ ໝູ່ບ້ານນີ້ກວ້າງແທ້ກວ້າງວ່າ ແລ້ວກໍເປັນໝູ່ບ້ານທີ່ຕັ້ງຢູ່ຈອມດອຍເນາະ. ຕອນຢູ່ໃນເມືອງນີ້ແດດອອກມື້ນີ້ນະ ແຕ່ວ່າພໍມາຮອດບ້ານນີ້ ນ້ຳໝອກປົກຄຸມ ບັນຍາກາດຄືກັບຕອນເຊົ້າເລີຍ. ເປັນດອຍຊັນຂະໜາດບ່ອນນີ້ນະ. ຕອນທີ່ຍັງບໍ່ແປງທາງບ່ອນນີ້ນີ້ ທາງມື່ນເນາະ ລົດໄປບໍ່ໄດ້ເລີຍ ລະດູຝົນນີ້. ຕອນນີ້ສະບາຍແລ້ວເນາະ ໝູ່ບ້ານນີ້ ເສັ້ນທາງດີ ມາຮອດມາເຖິງແລ້ວ ວິວກໍງາມອີກ ເປັນໝູ່ບ້ານທີ່ກວ້າງໃຫຍ່ເນາະ. ເບິ່ງສອງຟາກຂ້າງທາງນີ້ກໍມີເຮືອນຄົນ ແລ້ວກໍມີເລົ້າເຂົ້ານີ້ຫຼາຍເນາະ. ມື້ນີ້ໄດ້ເດີນທາງມາຮອດ ແລ້ວກໍຈະພາໄປຣີວິວໃຫ້ມັນທົ່ວມັນເຖິງເນາະ. ໝູ່ບ້ານຕັ້ງຢູ່ຈອມດອຍ ສູງທີ່ສຸດເລີຍຕອນນີ້ນະ ມີນ້ຳໝອກປົກຄຸມຕະຫຼອດເນາະ ໝູ່ບ້ານນີ້ນະ. ດຽວຈະພາຍ່າງທ່ຽວຊົມໄປນຳກັນວ່າເປັນຈັ່ງໃດ. ພາມາເບິ່ງເລົ້າເຂົ້າເນາະ. ປ້າ ໝູ່ບ້ານນີ້ມີເລົ້າເຂົ້າຫຼາຍແທ້ຫຼາຍວ່າ ເລົ້າເຂົ້ານີ້ຢູ່ສາມຈຸດສີ່ຈຸດເນາະ ເລົ້າເຂົ້ານະ. ບ່ອນເກັບເຂົ້າຂອງຊາວບ້ານ ບ່ອນນີ້ກໍມາຕັ້ງຢູ່ຈອມພູແບບນີ້ເລີຍ ຢູ່ແຄມປ່າດົງແບບນີ້ເນາະ. ເອົາ ດຽວຈະຍ່າງລົງໄປ ໄປຮອດກາງບ້ານເລີຍເນາະ. ໂອ້ ແຕ່ວ່າເສັ້ນທາງນີ້ຄືວ່າມື່ນ ຢ້ານລົ້ມເດ້ເນາະ ທາງມື່ນ. ຊ່ວງນີ້ກໍເປັນຊ່ວງລະດູຝົນຕົກນະ. ໂອ້ ງາມແທ້ງາມວ່າເນາະ ສຸດຍອດເນາະ ຄວາມງາມໝູ່ບ້ານນີ້ນະ. ຢູ່ຕິດກັບຈອມພູແບບນີ້ເລີຍ ນ້ຳໝອກປົກຄຸມຕະຫຼອດເນາະ ບ້ານນີ້ນະ. ເບິ່ງດ້ານເທິງພຸ້ນ ມີໄຮ່ເຂົ້າ ມີໄຮ່ສາລີເນາະ ຢູ່ຈອມພູ. ດ້ານພຸ້ນກໍມີທາງຍ່າງໄປເນາະ ໄປເຮັດໄຮ່ເຂົ້າ. ຊາວບ້ານນີ້ແບກເຂົ້າຢູ່ພຸ້ນນະ ຈອມດອຍພຸ້ນເນາະ ຍ່າງລົງມາບ້ານນີ້. ປ້າ ຄວາມໄກຄວາມເມື່ອຍ ກ່ອນຈະໄດ້ເຂົ້າໄດ້ນ້ຳມາກິນກໍບໍ່ງ່າຍເນາະ ຊາວໄຮ່ຊາວສວນນີ້. ຖ້າບໍ່ເຮັດກໍບໍ່ມີອັນກິນນະ ຈຳເປັນໄດ້ເຮັດເນາະ. ແຕ່ວ່າເຖິງວ່າຈະລຳບາກກໍໄດ້ເງິນຫຼາຍເນາະ ເພາະວ່າຊາວບ້ານຢູ່ເຂດດອຍນີ້ເບິ່ງຄືແຕ່ບໍ່ມີເງິນ ແຕ່ວ່າມີເງິນຫຼາຍ ເພາະວ່າຈະໄດ້ເງິນມາຈາກການລ້ຽງສັດເນາະ ລ້ຽງງົວ ລ້ຽງຄວາຍ ລ້ຽງໝູ ລ້ຽງແບ້ເນາະ ແລ້ວກໍປູກສາລີ ປູກເຂົ້າເນາະ ປະເພດນີ້ ຂາຍເຄື່ອງປ່າຂອງດົງຢູ່ດອຍ. ບາງເທື່ອກໍອາດຈະມີຄົນໃນເມືອງເນາະ ມາຊື້ເຄື່ອງຂອງປ່າຢູ່ດົງຢູ່ດອຍມາຂາຍແບບນັ້ນນະ. ບາງເທື່ອພໍ່ຄ້າຊາວຂາຍຢູ່ດອຍກໍລົງໄປໃນເມືອງເນາະ ເອົາເຄື່ອງຢູ່ດອຍໄປຂາຍໃນເມືອງ ແລ້ວກໍເອົາເຄື່ອງຢູ່ໃນເມືອງມາຂາຍຢູ່ດອຍ ໄປກໍໄດ້ເງິນ ກັບກໍໄດ້ເງິນເນາະ. ກໍເປັນພູມປັນຍາຂອງເພິ່ນເນາະ ຄວາມສາມາດໃນການຫາຢູ່ຫາກິນເນາະ ຊອກຊື້ຊອກຂາຍ. ແຕ່ວ່າເຮືອນຊານບ້ານຊ່ອງຂອງເພິ່ນນີ້ຢູ່ແບບດັ້ງເດີມ ຢູ່ແບບທຳມະດາ ຄືຄົນແບບການຢູ່ການກິນແບບພໍພຽງຫັ້ນນະ ບໍ່ວຸ່ນວາຍຄືສັງຄົມໃນເມືອງເນາະ ບໍ່ມີການແຂ່ງຂັນກັນສູງ. ຄັກຂະໜາດ ເບິ່ງ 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 ຈະມີເຮືອນຄົນກະແຈກກະຈາຍແຖວນີ້ເນາະ ເປັນຈຸດເປັນບ່ອນໄປ. FC ບ່າວຫຼັງນີ້ຕ້ອງເປັນຄົນໃຈເຢັນເນາະ ເພາະວ່າບ່າວຫຼັງນີ້ເປັນຄົນນິໄສແບບໃຈເຢັນເນາະ ຖ່າຍຄລິບກໍຄ່ອຍຖ່າຍ ຄ່ອຍເບິ່ງ ຄ່ອຍເພີນໄປນະ. ໃຜທີ່ໃຈຮ້ອນອາດຈະບໍ່ມັກເນາະ ແຕ່ບ່າວຫຼັງກໍຈະເກັບພາບບັນຍາກາດຕາມສະໄຕຂອງບ່າວຫຼັງເນາະ ຄ່ອຍເກັບພາບບັນຍາກາດໃຫ້ເບິ່ງໃຫ້ເພີນໄປເນາະ ຄ່ອຍໆເບິ່ງ ຄ່ອຍໆເພີນໄປນຳກັນ ເບິ່ງເຮືອນຊານບ້ານຊ່ອງຢູ່ດອຍ ເບິ່ງວິຖີຊີວິດຊາວບ້ານຊາວເມືອງຢູ່ດອຍເນາະ. ອໍ ງາມແທ້ງາມວ່າ ຍອດເລີຍ ປານເອົາແຕ້ມຮູບຫັ້ນນະ. ໃຜທີ່ໄດ້ເດີນທາງມາຮອດມາເຖິງກໍຄຸ້ມຄ່າເນາະກັບການເດີນທາງ ເບິ່ງບັນຍາກາດ ມາພັກຜ່ອນເນາະ ພັກຜ່ອນຈິດໃຈ ເບິ່ງທຳມະຊາດເຮືອນຊານບ້ານຊ່ອງຢູ່ດອຍ. ອັນນີ້ແມ່ນຫຍັງເນາະ ອັນນີ້ນະ ລົກເປັດລົກໄກ່ບໍ່ ເລົ້າໄກ່ບໍ່ເນາະ ນ້ອຍໆແບບນີ້ນະ ໜ້າຈະແມ່ນເນາະ. ຢູ່ກ້ອງຕາລ່າງເຮືອນກໍຈະມີຟືນຫຼາຍເດ້ ຊາວບ້ານໄປໄຮ່ໄປສວນມາ ບໍ່ໄດ້ມາລ້າໆເດ້ ຍາມກັບນະ ເພິ່ນກໍເປ້ຟືນມາໜ້ອຍ ເອົາມາໄວ້ໃຊ້ລະດູຝົນ. ເປັນເຮືອນໄມ້ແປ້ນ ຄ້າຍຄືເຮືອນໜັງໄທບູຮານເນາະ ເຂົາເຈົ້າມັກສະແດງເລື່ອງບູຮານນະ ບ່າວຫຼັງກໍມັກເບິ່ງຢູ່ ໜັງເລື່ອງລະຄອນໄທນະ ລັກສະນະນີ້ຄືກັນເລີຍ. ນີ້ເພິ່ນໄປຫຍັງມາເນາະນີ້ ໃຫ້ຢອມເອີ. ປໃສ? ຢ່າເມີ ຢ່າເມີ ເອົາອົມ ໄປຕັກນ້ຳເນາະ. ໂອ້ ເຈົ້າຖິ່ນເພິ່ນຮ້າຍເນາະ ເຈົ້າຖິ່ນນີ້. ດຽວຈະໄປເບິ່ງບ່ອນຕັກນ້ຳຂອງເພິ່ນເນາະ. ບ່ອນນີ້ກະແມ່ນບ່ອນຕັກນ້ຳເນາະ ຂອງຊາວບ້ານເພິ່ນກະມາຕັກນ້ຳຢູ່ນີ້. ນ້ຳກອກແບບນີ້ກະຈະມີເປັນຈຸດເປັນບ່ອນ. ເຮືອນຂອງໃຜຢູ່ໃກ້ກັບນ້ຳກອກແບບນີ້ກະຖືວ່າເປັນຄວາມໂຊກດີ ແລ້ວກະສະບາຍໄປ ເພາະວ່າບໍ່ໄດ້ແບກ ບໍ່ໄດ້ຫາບນ້ຳຍ່າງໄປໄກເນາະ. ສ່ວນໃຜທີ່ຢູ່ໄກກະຈຳເປັນເນາະ ໃຊ້ໄມ້ຄານເອົາຄຸມາຫາບນ້ຳຍ່າງໄປເນາະ ທຸກເຊົ້າທຸກແລງ ເພື່ອເອົານ້ຳໄປໄວ້ໃຊ້ໄວ້ກິນ. ບໍ່ຄືໃນເມືອງເດ້ ໃນເມືອງນີ້ເປີດນ້ຳກອກກະໄດ້ແລ້ວເນາະ ຢູ່ເຮືອນກະມີແລ້ວ. ແຕ່ວ່າຢູ່ເຂດດອຍເພິ່ນຍັງເອົາໄມ້ຄານແບບນີ້ເນາະ ຫາບນີ້ ກະປະມານນີ້ເນາະ. ດ້ານຫຼັງໝູ່ບ້ານກະເປັນໜ່ວຍພູໜ່ວຍຜາເນາະ. ເຮືອນຢູ່ນີ້ກະຕິດກັບຈອມພູຈອມຜາເນາະ ໃຊ້ຊີວິດຕາມທຳມະຊາດເນາະ. ບໍ່ມີຕະຫຼາດເດີຢູ່ນີ້ນະ. ຖ້າວ່າໃນເມືອງນີ້ຢາກກິນເຂົ້າ ຢາກກິນຂອງກິນກະໄປຊື້ຢູ່ຕະຫຼາດກະໄດ້ກິນແລ້ວ. ແຕ່ວ່າຢູ່ນີ້ນີ້ບໍ່ມີຕະຫຼາດເນາະ. ຖ້າວ່າຢາກກິນເຂົ້າກິນນ້ຳ ຢາກກິນອາຫານແບບນີ້ກະພຸ້ນແຫຼະ ພຸ້ນ ຕະຫຼາດຈອມດອຍພຸ້ນແຫຼະເນາະ. ແຕ່ວ່າບໍ່ມີຄົນຂາຍເດ້ ໄປຊອກເອງເນາະ ຂຶ້ນໄປຊອກເກັບຜັກໜໍ່ຢູ່ຈອມດອຍພຸ້ນກະໄດ້ກິນແລ້ວ ບໍ່ໄດ້ເສຍເງິນເນາະ. ຢູ່ດອຍນີ້ມີແຕ່ລາຍຮັບ ແຕ່ວ່າລາຍຈ່າຍມີໜ້ອຍ. ໄປເບິ່ງບ່ອນຕັກນ້ຳ ແລ້ວກະຍ່າງມາກາງບ້ານບາດນີ້ນະ ເລາະຍ່າງໄປເກັບບັນຍາກາດໄປເນາະ. ເຮືອນຊານບ້ານຊ່ອງຢູ່ດອຍເປັນຈັ່ງໃດ? ບັດນີ້ກະກິດຈະກຳຍາມວ່າງ ເພິ່ນກະນັ່ງຢູ່ຕໍ່ໜ້າເຮືອນຂອງໃຜຂອງລາວເນາະ ນັ່ງພັກຜ່ອນ. ໂອ້ ຕົ້ມຫຍັງຫັ້ນນະ? ຕົ້ມນ້ຳ ຕົ້ມນ້ຳອາບຫວາ? ແມ່ນ. ໂອ້ ຄືແຕ່ຕອນ ຄືຍາມໜາວເນາະ. ແມ່ນ. ຄືຕອນເຊົ້າ ຄືລະດູໜາວເລີຍນະ. ທັງໆທີ່ເປັນຕອນສວຍ. ເຮັດຫຍັງອັນນີ້? ອັນນີ້ກະເປັນກິດຈະກຳຍາມວ່າງ ເພິ່ນບໍ່ມີວຽກຫຍັງກະນັ່ງໃຈເຮົາກັນເນາະ. ຫຼົກຜົມຫງອກ. ໂອ້ ເພິ່ນນັ່ງໃຈເຮົາຫຼົກຜົມຫງອກກັນເນາະ. ຜົມຫງອກ. ນີ້ກະເປັນກິດຈະກຳຍາມວ່າງຂອງເພິ່ນເນາະ ນັ່ງຢູ່ຕໍ່ໜ້າເຮືອນຂອງໃຜຂອງລາວເນາະ. ບັດນີ້ໄປຍ່າງເລາະຍ່າງຫຼິ້ນເບິ່ງ. ບໍ່ຮູ້ວ່າຢູ່ຝັ່ງໄທ ປະເທດໄທ ຍັງຈະມີຫຼືບໍ່ເນາະ ເຮືອນຊານບ້ານຊ່ອງແບບດັ້ງເດີມແບບນີ້ນະ ຢູ່ຈອມດອຍນະ. ຢູ່ກຸງເທບໜ້າຈະມີແຕ່ເຮືອນຕຶກເຮືອນກໍ່ມາເນາະ. ພາບວິຖີຊີວິດທຳມະຊາດບ້ານເມືອງ ຊີວິດແບບດັ້ງເດີມ. ບັດນີ້ນະ ນີ້ ອັນນີ້ແມ່ນໄກນຳທ່ຽວເດ້ນີ້ ເພິ່ນພາທ່ຽວບ້ານ ເພິ່ນຈ້າງຂະໜົມເນາະ. ປາໂທ້ ເພິ່ນຟັດເຂົ້າຢູ່ເທິງເຮືອນເລີຍບັດນີ້ນະ ສະບາຍເນາະ. ເບິ່ງເປັດເບິ່ງໄກ່ກະລໍຖ້າກິນຂີ້ແກບຂີ້ຫຳ. ປາໂທ້ ນີ້ກະເປັນພາບວິຖີຊີວິດເນາະ ຂອງຊາວບ້ານເພິ່ນຢູ່ເຂດດົງເຂດດອຍເນາະ. ຟັດເອົາຂີ້ແກບຂີ້ຫຳອອກເນາະ. ອັນນີ້ກະເປັນພາບວິຖີຊີວິດເນາະ ເຮັດວຽກຮົ້ວວຽກເຮືອນ ກໍຈະໄດ້ເຂົ້າໄດ້ນ້ຳມາກິນກະບໍ່ງ່າຍເນາະ. ຕອນນີ້ເພິ່ນກະກຳລັງຟັດເອົາຂີ້ແກບຂີ້ຫຳອອກ ຫຼັງຈາກຟັດແລ້ວກະໄປແຊ່ນ້ຳເນາະ ໝາເຂົ້າ. ຫຼັງຈາກແຊ່ປະດົນໆ ແລ້ວກະໜຶ້ງເຂົ້າເນາະ. ໂອ້ ເບິ່ງເຮືອນຂອງຊາວບ້ານຢູ່ນີ້ ແຕ່ງນີ້ຢາກຄ້າຍຄືກັນໝົດເລີຍເນາະ ທຸກຫຼັງຄາເຮືອນເລີຍ. ເຮືອນຊົນເຜົ່າກຶມມຸ ແລ້ວກະຊົນເຜົ່າມົ້ງນີ້ຈະມີເອກະລັກທີ່ວ່າແຕກຕ່າງກັນ. ເຮືອນຊົນເຜົ່າກຶມມຸນີ້ຈະແຕ່ງເປັນເຮືອນໄມ້ແປ້ນແບບນີ້ສ່ວນຫຼາຍເນາະ ແລ້ວກະແຕ່ງເສົາຍົກສູງຂຶ້ນ. ມື້ໜ້າເຂົາເຈົ້າມີເງິນ ເຂົາເຈົ້າຈະສາມາດກໍ່ຢູ່ຕາລ່າງເຮືອນນີ້ໄດ້ເນາະ ແລ້ວກະກາຍເປັນເຮືອນສອງຊັ້ນ ດ້ານລຸ່ມກະເປັນເຮືອນກໍ່ ດ້ານເທິງກະເປັນເຮືອນໄມ້ແປ້ນເນາະ. ໂອ້ ມີມາແຕ່ສະໄໝໄດ້ຫຼາຍສິບປີແລ້ວເນາະ 50-60 ປີແລ້ວ ເຮືອນແບບນີ້ເຂົາເຈົ້າແຕ່ງມາສະໄໝແຕ່ກີ້ນະ. ສ່ວນເຮືອນນ້ອຍແບບນີ້ກະເປັນເຮືອນຄົວກິນ ເລົ້າເຂົ້າກະຢູ່ຂ້າງເຮືອນແບບນີ້ເນາະ. ໂອ້ ດ້ານນີ້ຍັງມີເລົ້າເຂົ້າຕື່ມ. ເຮືອນຊົນເຜົ່າກຶມຸກະສ່ວນຫຼາຍຈະເປັນລັກສະນະແບບຄ້າຍຄືກັນໝົດເລີຍນະ. ມີເຮືອນໃຫຍ່ແບບນີ້ເອົາໄວ້ນອນ ແລ້ວກະເຮືອນນ້ອຍແບບນີ້ເອົາໄວ້ຄົວກິນ ແລ້ວກະມີເລົ້າເຂົ້າແບບນີ້ເນາະ. ທາງນີ້ໄປກໍເປັນປ່າເປັນດົງເປັນຫ້ວຍເປັນຫຍັງໄປເນາະ ບໍ່ໄດ້ແມ່ນທົ່ງພຽງ. ໂອ້ ໜາວລະຕອນນີ້ນະ. ສາວນ້ອຍໄປຫຍັງມາເນາະນີ້? ຫຶ? ຍອມບໍ່? ຍອມບໍ່? ເຕະວ່າຫຍັງ? ເບິ່ງເພິ່ນເຕະຖົງນ້ອຍໆນີ້ ໜ້າຈະໄປຊອກຂອງຂຸບຂອງກິນເນາະ. ໄປຊອກຊິງເຟີ້ ແມ່ນບໍ່? ເບິ່ງ ເບິ່ງ ເບິ່ງແດ່ ໄດ້ຫຍັງແດ່? ເບິ່ງ ເບິ່ງ ໂອ້ ນີ້ ອຸ້ຍ ຈົກອອກກ່ອນ. ອຸ້ຍ ນີ້ ເພິ່ນໄປຊອກເອົາອັນນີ້ເນາະ. ອັນນີ້ເອີ້ນວ່າຫຍັງນີ້ ອັນນີ້ນະ? ມະກອບໍ່ນີ້? ເອົ້າ ໄກ່ບໍ່ໄປຊອກນີ້? ຊະ ນ້ອຍໆໄດ້ລະວ່າ ຊ່າງໄປຊອກກິນລະເນາະ ບໍ່ທຳມະດາ. ເຕັມຖົງເລີຍເພິ່ນເອົາມານະ. ອັນນີ້ຈະແມ່ນຄວາມແຕກຕ່າງເນາະ ລະຫວ່າງເດັກນ້ອຍໃນເມືອງກັບເດັກນ້ອຍຢູ່ດອຍ. ເດັກນ້ອຍຢູ່ດອຍສ່ຳນີ້ນີ້ ໂຕນ້ອຍໆສ່ຳນີ້ນີ້ ໄປຊອກຂອງກິນໄດ້ແລ້ວເນາະ. ຊ່າງຊອກຂອງກິນລະ ເກັ່ງຂະໜາດ ໄປບຸກປ່າບຸກພູ ລຸຍປ່າລຸຍດອຍ ໄປຊອກຂອງຂົບຂອງກິນມາກິນໄດ້ເນາະ. ບໍ່ຄືເດັກນ້ອຍໃນເມືອງເດ້. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ຂຶ້ນເຈົ້າແບກໄປແບກມາຕະຫຼອດ ທາງມື່ນເດ້ເນາະ. ຂະໜາດຍ່າງລ້າໆກໍຍັງຢ້ານລົ້ມຕອນນີ້. ໂອ້ ນ້ຳໝອກເລີ່ມມາແລ້ວ. ຄືແຕ່ຝົນຈະຕົກ ແຕ່ວ່າບໍ່ແມ່ນຝົນຕົກເນາະ ແມ່ນນ້ຳໝອກ ນ້ຳໝອກໄຫຼມາເນາະ. ໂອ້ ເພິ່ນແບກເຂົ້າຍ່າງມາໄກຂະໜາດ. ໂອ້ ຍ່າງມາຮອດນີ້ເລີຍ. ໂອ້ ຝົນຕົກແລ້ວ. ປ້າ ຍ່າງໄປໄກແທ້ໄກບ້ານເຮືອນລາວນະ ພຸ້ນ. ຄັນວ່າຍ່າງລ້າໆກໍຍັງເມື່ອຍແລ້ວ. ນີ້ລາວຍ່າງໄກແທ້ໄກວ່າເນາະ. ໂອ້ ຝົນຕົກ ຝົນຕົກ ຝົນເລີ່ມຕົກແລ້ວບັດນີ້ນະ. ສານຫຍັງນີ້ພໍ່ເຖົ້າ? ກະບຸງ ເອົາໄວ້ໃສ່ເຂົ້າຕິ. ອັນນີ້ກໍແມ່ນວິທີການສານກະບຸງເນາະ. ມື້ໜຶ່ງນີ້ພໍ່ເຖົ້າເຮັດໄດ້ຈັກອັນກະບຸງນີ້? ໜຶ່ງອັນນີ້ ມື້ລະອັນໄດ້ບໍ່? ອໍ ຖ້າວ່າມື້ໜຶ່ງນີ້ສາມາດແຕ່ງໄດ້ໜຶ່ງອັນເນາະ. ກໍບໍ່ໃຫຍ່ຫຼາຍເນາະ ທຳມະດາເນາະ. ທຳມະດາ. ແຕ່ງໄວ້ໄປໃສ່ເຂົ້າເວລາຮູດເຂົ້າເດ້. ອໍ ພໍ່ເຖົ້າແຕ່ງກະບຸງໄວ້ໃສ່ເຂົ້າເນາະ. ຮອດລະດູເກັບກ່ຽວເຂົ້າ ເພິ່ນກໍຈະເອົາກະບຸງນີ້ໄປໃສ່ເຂົ້າຢູ່ໄຮ່ເນາະ ຢູ່ຈອມດອຍພຸ້ນນະ. ເບິ່ງຄືງ່າຍແຕ່ຍາກເດ້. ຍາກ. ເບິ່ງຕ້ອງໃຊ້ຄວາມລະອຽດອ່ອນເນາະ ຄ່ອຍໆແຕ່ງໄປ. ໂອ້ ບໍ່ທຳມະດາເນາະ. ຍາກ. ເຮົາເປັນແລ້ວກໍງ່າຍເນາະ. ຄົນບໍ່ເປັນນີ້ຍາກເດ້ ກ່ອນຈະສານຂຶ້ນມາເປັນຮູບເປັນຮ່າງແບບນີ້ເນາະ. ຄົນຮ້ອນເຮັດບໍ່ໄດ້. ໃຈເຢັນເນາະ ຄົນໃຈຮ້ອນເຮັດບໍ່ໄດ້ເນາະ. ໃຈເຢັນ. ຕ້ອງໃຈເຢັນໆເນາະ. ເອົ້າ ຕອນນີ້ກໍຝົນຕົກບັດນີ້ນະ. ຕົກແລ້ວ. ເປັນບັນຍາກາດຝົນຕົກແລ້ວຕອນນີ້ນະ. ເມື່ອກີ້ກໍຍ່າງໄປເລາະເບິ່ງໝູ່ບ້ານເນາະ ແຕ່ວ່າໝູ່ບ້ານສຸດພຸ້ນຍັງບໍ່ໄດ້ໄປເທື່ອ ແຖວໂຮງຮຽນຫັ້ນນະ. ແລ້ວກໍມີ FC ເນາະ ຄົນໄທເພິ່ນຖາມມາວ່າ ແລ້ວຊາວບ້ານທີ່ຢູ່ດອຍນີ້ ເພິ່ນເຂົ້າໂຮງຮຽນຢູ່ໃສເນາະນະ? ອັນນັ້ນກໍແມ່ນໂຮງຮຽນເນາະ ຫຼັງສີຂຽວໆນະ ເປັນໂຮງຮຽນ. ໂຮງຮຽນກໍຈະມີເປັນຈຸດເປັນບ່ອນໄປເນາະ. ຖ້າວ່າເປັນໂຮງຮຽນຊັ້ນປະຖົມກໍຈະມີ ແຕ່ລະໝູ່ບ້ານສ່ວນຫຼາຍກໍຈະມີຮອດຊັ້ນປະຖົມເນາະ. ສ່ວນຊັ້ນມັດທະຍົມນີ້ຈະມີຢູ່ຈຸດດຽວ ແລ້ວກໍຈະມີຫຼາຍໝູ່ບ້ານເນາະ ທີ່ວ່າໄປລວມຕົວກັນເຂົ້າໂຮງຮຽນຢູ່ນັ້ນເນາະ. ເບິ່ງເສັ້ນທາງດອຍຊັນຂະໜາດ ບໍ່ ໄດ້ໃສ່ເລກ 1 ຂຶ້ນ. ສ່ວນຕົວເມືອງຈະຢູ່ທາງດ້ານແຈນີ້ເນາະ ແຕ່ວ່າຕອນນີ້ເຫັນບໍ່ ໃນຕົວເມືອງນີ້ແດດອອກເດ້ ເຫັນແສງແດດເນາະ ຢູ່ແຖວຕົວເມືອງແຖວນີ້ນະ. ແຕ່ວ່າແຖວນີ້ເປັນປ່າດົງຢູ່ຈອມພູ ມີນ້ຳໝອກປົກຄຸມເນາະ. ຕົວເມືອງຢູ່ພຸ້ນ ຕົວເມືອງຂ້າມໃນພູຟ້າພຸ້ນ ແຖວເດີ່ນພຸ້ນເນາະ. ເບິ່ງໃນກ້ອງຄືມໍ່ໆ ແຕ່ວ່າຕົວຈິງໄກເດ້. ໝູ່ບ້ານນີ້ງາມຂະໜາດເນາະ ມາຈັກກີ່ເທື່ອກໍບໍ່ເບື່ອ. ຂີ່ລົດຜ່ານມາເທື່ອໃດນີ້ ຈະຕ້ອງໄດ້ເກັບພາບບ່ອນນີ້ໃຫ້ເບິ່ງຕະຫຼອດເນາະ ງາມໄກ.